ໄປຢູ່ວຽງນີ້ຈັກມື້ ຈັກມື້ໄປນີ້? ປະມານແຕ່ມາເມືອແຕ່ພຸ້ນ 8 ໂມງກາງເວັນນີ້ ຮອດມາພີ້ 9 ໂມງກາງຄືນກໍຮອດເຮືອນແລ້ວ. ໄປເຮັດວຽກນີ້ໄດ້ຈັກມື້ ນັບຢູ່ບໍ່? ເກົ້າມື້ ໄດ້ເກົ້າມື້ 10 ເມືອ ມື້ທີ 10 ມາ. ໂດຍ ໂອ້ ໄດ້ໄປທຳງານ 10 ວັນ ພີ່ນ້ອງເອີຍເນາະ. ມາກະທັນຫັນແຫຼະ ກັບເລີກ 6 ໂມງແລງ. ກໍຄືແບບຢູ່ເຮົານີ້ກໍຍັງ 5 ໂມງເລີກ 6 ໂມງເລີກ. ໂອ້ຍ ເຂົ້າກາງອັນແຕ່ຈັກໂມງເຂົ້າ? ເຂົ້າແຕ່ 7 ໂມງ 7 ໂມງເຊົ້າ ເລີກ 6 ໂມງແລງ ເທື່ອກໍ 7 ໂມງເລີກ ເທື່ອ 6 ໂມງ 6 ໂມງກາຍ 30. ອັນຖາມແດ່ ເຫຼືອເງິນເຫຼືອຄຳມາເທົ່າໃດ? ໄດ້ຢູ່ບໍ່? ໄດ້ຢູ່ ເຫຼືອ 2 ແສນ ເຫຼືອ 2 ແສນ. ໂອ້ ໂດຍ ມາຮອດເຮືອນເຖິງຊານແລ້ວເດີປ້າລຸງ. ເທື່ອໜ້າໄປສູ້ໃໝ່ອີກເນາະ. ໂດຍ ພີ່ນ້ອງ ໂດຍ ເຂົານອນກອດຢູ່ໃນພີ້ ພີ່ນ້ອງເອີຍເນາະ. ໝ່ອງຫຼັບໝ່ອງນອນນ້ອງເພິ່ນກະຍັງຄືເກົ່າ ພີ່ນ້ອງເອີຍ. ຫ້ອງຊາຍໂສດເນາະ. ຕູ້ເຢັນເດ້ຫຳ ເປັນຈັ່ງໃດ ດີຢູ່ບໍ່? ໂດຍ ໂອ້ ນີ້ບໍ່ມີຫຍັງ ກ້ຽງເອີດເຕີດ. ໂອ້ ມີຫຍັງອັນນີ້ ເຄື່ອງໃນ ເຄື່ອງເອື້ອຍອາຫາຍ. ໄຂ່ໜ່ວຍດຽວ ພີ່ນ້ອງເອີຍ. ສາດນ້ອງສອນເພິ່ນເນາະ ຊິກິນຫຍັງມື້ແລງ. ໂອ້ ມາຕ້ອນນ້ອງສອນບໍ່? ອໍ ເພິ່ນໄດ້ຫຍັງມາຕ້ອນ ເພິ່ນເອົາຫຍັງມາສູ່ກິນແດ່? ບໍ່ມີຫຍັງ. ໂອ້ຍ ໝູ່ເຕັມຕາລ່າງເຮືອນ ບໍ່ມີຫຍັງມາສູ່ໝູ່ກິນເລີຍ ນ້ອງສອນນີ້ ມາແຕ່ຫາເງິນຊື່ໆ. ໂອ້ຍ. ໂອ້ ພີ່ນ້ອງ ຫ້ວຍ ໜຸ່ມກຸງເທບລະຫວາອັນນີ້ ພີ່ນ້ອງເອີຍເນາະ. ໂອ້ ຫຼໍ່ແທ້ເນາະ ຜູ້ບ່າວກຸງເທບ. ໂອ້ ພີ່ນ້ອງເອີຍເນາະ. ໂອ້ ໃສວ່າໄປເຮັດວຽກເຮັດງານ ຕັດຜ້າມາບັດນີ້ ເພາະວ່າມາລ້າງຈານຢູ່ໜ້າບ້ານ. ຫ້ວຍ ແມ່ນນ້ອງສອນຢູ່ບໍ່ນີ້ ພີ່ນ້ອງເອີຍເນາະ. ໂອ້ຍເນາະ ມາແລ້ວຊັ້ນນີ້ ພີ່ນ້ອງເອີຍ. ບ່າວສອນລາມ ສະບາຍດີຫຳເນາະ. ໂອ້ຍ ໂອ້ຍ ເປັນຈັ່ງໃດ ເປັນຈັ່ງໃດ ພີ່ນ້ອງເອີຍເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ມື້ນີ້ບ່າວຈັນມາພົບພໍ້ນ້ອງສອນ ພີ່ນ້ອງເອີຍ ກຳລັງລ້າງຖ້ວຍຢູ່. ໂດຍ ເປັນຈັ່ງໃດມາຈັ່ງໃດອັນນີ້ເນາະ. ໂອ້ ເບິ່ງ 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 ຟັງສຽງແດ່ ຟັງສຽງແດ່ເນາະ. ບໍ່ໄດ້ມາລະ ບໍ່ໄດ້ເຫັນກັນຫຼາຍມື້ເຕີບເດ້ນີ້ ພີ່ນ້ອງເອີຍ. ໂອ້ ມາກະທັນຫັນ. ໂດຍ ເປັນຈັ່ງໃດເນາະ ອັນບອກແດ່ນີ້ ພີ່ນ້ອງເອີຍເນາະ. ໄປມາແນວໃດ ຄືວ່າຂະລາດພຸ້ນຂະລາດພີ້ ມາຮອດບ້ານທັບແລ້ວບັດນີ້ ພີ່ນ້ອງເອີຍ. ໂດຍ ເນາະ ມາຮອດ ເຮັດວຽກແລ້ວກໍເມື່ອຍ ກໍເມືອກ່ອນ ເມື່ອຍ. ໝູ່ເຮົາຊວນໃຫ້ໄປເຮັດຢູ່ໄທອີກ ໄປ ຊວນໄປໄທບາດນີ້. ໄປເຮັດວຽກຫຍັງ ອັນຢູ່ວຽງນີ້ ບອກຂ້ອຍແດ່ ບອກອ້າຍແດ່. ເຮັດງານນີ້ແຫຼະ ງານຫັນນັອດຫັນຫຍັງ. ງານສ້ອມແປງບໍ່? ໂດຍ ໂອ້ ສ້ອມລົດ. ງານຫັນນັອດເດ້. ຫັນນັອດ. ໂດຍ ຫັນນັອດເສົາເຮືອນ. ແບບໃດວະ? ແບບວ່າເຮົາ ຫຼັງຄານະ ເຮົາຫັນນັອດຢູ່ລຸ່ມແລ້ວໂຍນໃຫ້ເຂົາ ແລ້ວເຂົາກໍຫັນຢູ່ຫຼັງຄາເຮືອນເດ້. ໂອ້ ແບບງານກໍ່ສ້າງເນາະ. ໂດຍ ງານກໍ່ສ້າງ ກໍ່ສ້າງວ່າຊັ້ນຊະ ພີ່ນ້ອງເອີຍ. ເປັນປະກອບຫຼັງຄົງຫຼັງຄາຊີ້ບໍ່? ໂດຍ ໄປຢູ່ເມືອງຫຍັງ? ໄປຢູ່ບ້ານໃດ? ຈັກບ້ານຈັກເມືອງຢູ່ບໍ່ຕອນໄປນີ້? ຈັກລະ ໄປລົມລອຍລະຢູ່ພຸ້ນ ຢູ່ຫຼັກ 21. ຫຼັກ 21. ຢູ່ວຽງບໍ່? ຄືຢູ່ ຍັງບໍ່ຮອດວຽງບໍ່? ກາຍແນ່ວຽງ ຈັກຢູ່ໃສ ໄປນີ້ ໂອ້ ໄປມັນລົມລອຍ. ຈັກໄປຫຍັງອັນນີ້ ພີ່ນ້ອງເອີຍ. ເຂົາຕົວະໄປຂາຍກັນແລ້ວໄດ໋ເນາະ. ໄປກັບໃຜແດ່ນະ? ໝູ່ເຮົາສີ່ຄົນ. ໂອ້ ມາເບິດທຸກຄົນບໍ່? ໂດຍ ເປັນອາຍຸ ໝູ່ເຮົາຢູ່ພຸ້ນ ມັນຊວນເຮົາໄປໄທ ຫົວໜ້ານັ້ນຮັບຈ່າຍໝົດເລີຍ ຄ່າຫຍັງ ຄ່າຫຍັງ. ເຈົ້າບໍ່ໄປເນາະ? ຈັກແຫຼະ ເຮົາຈັກຊິໄປຫຼືບໍ່ ຍັງບໍ່ຮູ້ຄືກັນ. ໄປຢູ່ວຽງນີ້ຈັກມື້ ຈັກມື້ໄປນີ້? ປະມານແຕ່ມາ ເມືອແຕ່ພຸ້ນ 8 ໂມງກາງເວັນນີ້ ຮອດມາພີ້ 9 ໂມງກາງຄືນ ກໍຮອດເຮືອນແລ້ວ. ໄປເຮັດວຽກນີ້ໄດ້ຈັກມື້ ນັບຢູ່ບໍ່? 9 ມື້. ໄດ້ 9 ມື້. 10 ມື້. ມື້ທີ 10 ມາ. ໂດຍ. ໂອ້ ໄດ້ໄປທຳງານ 10 ວັນ ພີ່ນ້ອງເອີຍເນາະ. ມາກະທັນຫັນແຫຼະເນາະ. ແບບໝູ່ເຮົາຜູ້ໜຶ່ງຢາກເມືອ ແບບວ່າ ແບບຍັງງານດອງນີ້ເດ້. ບໍ່ມີໃຜຊ່ອຍເດ້. ເພິ່ນໃຫ້ເດືອນເທົ່າໃດບໍ່ຄຳ? ເດືອນ 250,000 150,000 ເດືອນ 150,000 ຜູ້ບໍ່ຮູ້ຄືເຮົາເດ້ ຜູ້ຮູ້ກໍ 250,000 ລ້ານຫ້າ. ໂດຍ. ໂອ້ຍເນາະ ເດືອນລ້ານຫ້າບໍ່ 2 ລ້ານຫ້າ. ຜູ້ຮູ້ຫັ້ນ 250,000 ຜູ້ບໍ່ຮູ້ຫັ້ນ 150,000. ເປັນມື້ບໍ່? ໂດຍ. ອໍ ເພິ່ນຈ່າຍເປັນມື້ ຜູ້ໃດເຮັດເປັນນັ້ນ 250,000 ຕໍ່ມື້. ໂດຍ. ໂອ້ ໂອ້ ດີຢູ່ເດ້ນີ້ພີ່ນ້ອງເອີຍ 250,000. ບໍ່ໄດ້ ຜູ້ຮູ້ໄດ້ ຜູ້ບໍ່ຮູ້ຄືເຮົານີ້ກໍ 150,000. ໂດຍ. ແບບເຂົາຂຶ້ນກັນ. ໄດ້ເງິນໄດ້ຄຳຢູ່ບໍ່ມານີ້ ເປັນຈັ່ງໃດ? ໄດ້ ເພິ່ນຈ່າຍໃຫ້ຢູ່ບໍ່? ໄດ້ໄປສັ່ງໝົດຄ່າຈ້າງລົດ ນັ່ງກິນເຂົ້າຢູ່ທ່າ. ພີ່ນ້ອງເອີຍເນາະ ໃຄຢູ່ເພິ່ນຈ່າຍເງິນໃຫ້ຢູ່. ຄິດວ່າມາຍັງບໍ່ຮອດເດືອນນະ ເພິ່ນບໍ່ຈ່າຍເງິນໃຫ້ ຍັງບໍ່ມີເງິນມາດອກ. ບໍ່ຈ່າຍ. ເພິ່ນຈ່າຍເປັນມື້ເນາະ. ໂດຍ. ເອົາເປັນມື້ກໍໄດ້ ແບບປະມານເຮັດປະມານໄດ້ 7-8 ມື້ ຢາກເອົາ ເອົາໝົດເລີຍກໍໄດ້. ອັນນັ້ນ ຄືວ່າເຮົາບອກມັນ ວ່າເຮົາເມືອບ້ານ ຢາກໄປນັ້ນໄປນີ້ແລ້ວ. ເນາະ ໂອ້ ເປັນຄັ້ງແລກເດ້ນີ້ເນາະ ໄປໄກນີ້ເນາະ. ໂດຍ. ບໍ່ເຄີຍໄປໄກປານນີ້ຈັກເທື່ອ. ໂດຍ. ມາຖາມຕູ້ພໍ່ເພິ່ນມື້ວານນີ້ພີ່ນ້ອງເອີຍ ວ່ານ້ອງສອນມາແລ້ວລາວວ່າ ມາຄືນນີ້ລາວ ໂອ້ ວ່າມາໄວແທ້ວ່າ ໄປບໍ່ຮອດ 10 ມື້ຊ້ຳວ່າເນາະ. ກໍເລີຍມາຖາມເບິ່ງເລື່ອງລາວ ມື້ນີ້ມາພົບພໍ້ນ້ອງເພິ່ນຢູ່ພໍດີພີ່ນ້ອງເອີຍເນາະ ກໍເລີຍເຂົ້າມາທັກມາຖາມເບິ່ງເພິ່ນ. ໂອ້ ຄ່າລົດເທົ່າໃດນ້ອງມານີ້? ມາຮອດນີ້ນະ 510,000. 510,000 ພຸ້ນ. ມີແຕ່ຄ່າລົດໄດ້ ຄ່າລົດຢ່າງດຽວ. ຄ່າກິນບໍ່ໄດ້ຫຼາຍ. ປາໂຕ ພີ່ນ້ອງເອີຍ ແພງແທ້ເນາະ. ໂດຍ. ໝົດເຮົາສີ່ຄົນນັ້ນ 2 ລ້ານປາຍເທົ່ານັ້ນ. ໂອ້ ເປັນປະສົບການໃໝ່ພີ່ນ້ອງເອີຍ ນ້ອງເພິ່ນ. ແຕ່ວ່າມາບັດນີ້ນີ້ ຕຽມການຊິໄປໄທບໍ່ບັດນີ້? ຈັກແຫຼະ ຍັງບໍ່ໄດ້ຖາມໝູ່. ມັນບໍ່ມີບັດມີເບີຊິໄປໄດ້ບໍ່ເນາະ? ໄປແບບ ເຂົາເຮັດໃຫ້ ເຂົາຮັບເລີຍ ເຂົາບອກ. ອໍ ແບບວ່າເໝົານຳເພິ່ນເລີຍ. ບໍ່ຕ້ອງຢ້ານ ວ່າບໍ່ຕ້ອງຢ້ານ ຫັ້ນຕຳຫຼວດຊິຈັບຫຍັງຊິຈັບ ບໍ່ຕ້ອງຢ້ານ. ໂອ້ຍ ຂ້ອຍຢ້ານຖືກຫຼອກໄປຂາຍເດ້ ຂ້ອຍເບິ່ງ ຫຼອກໄປຂາຍລົງທະເລຕາຍແລ້ວ ເຈົ້າບໍ່ໄດ້ມາບ້ານແທ້ໆແລ້ວ. ໂອ້ຍ ຄົນເຮົາມີເກີດມັນກໍຕ້ອງມີຈາກຢູ່ແລ້ວ ບໍ່ມີໃຜດອກຊິເກີດຕະຫຼອດເປັນຊີວິດຫັ້ນ. ອີຫຼີ ບໍ່ຕ້ອງຢ້ານເລື່ອງນັ້ນ ເພາະເຮົາບໍ່ມີເດ້ ເຮົາຕ້ອງໄປ. ຕ້ອງສ່ຽງເນາະ ຕ້ອງສ່ຽງເບິ່ງເນາະ. ຕ້ອງສ່ຽງ. ລອງເບິ່ງພີ່ນ້ອງເອີຍ. ຄົນເຮົາມີເກີດມັນກໍຕ້ອງມີຈາກຢູ່ແລ້ວ ບໍ່ມີໃຜດອກຊິໄດ້ຢູ່ຕະຫຼອດເປັນຊີວິດ ຈົນວ່າຈົນເສຍນັ້ນ ຈົນແກ່ເຖົ້າ. ຖ້າບໍ່ໄປກໍບໍ່ຮູ້ເນາະ. ໂດຍ. ໂອ້ ນີ້ກໍຮູ້ແລ້ວບາດນີ້ເນາະ ໄປເນາະ. ໂດຍ. ງານນັ້ນມັນເປັນຈັ່ງໃດ ອັນສະເພາະເຈົ້າພໍເຮັດຢູ່ບໍ່? ພໍເຮັດເບົາຢູ່ ແຕ່ໝູ່ເຮົານີ້ຄາວຽກມັນແດ່ ເລີຍເມືອກ່ອນ ເຮົາລອງເບິ່ງງານກ່ອນ. ມື້ເທົ່າໃດວະ? ມື້ລະ 500 ມັນວ່າເຮັດຢູ່ໄທ. ຈັກວ່າໄປໃກ້ກັນກັບນ້ອງຈັນບໍ່ຈັກບໍ່? ບໍ່ໄດ້ໃກ້ບໍ່? ບໍ່ຮູ້. ບໍ່ໄດ້ ບໍ່ຮູ້ຊ້ຳເນາະ. ຢ້ານວ່າໄປຫານ້ອງຈັນເລີຍຈັກພີ່ນ້ອງເອີຍເນາະ. ນ້ອງຈັນກໍໃຫ້ຢາກມາຢູ່ວ່າຊັ້ນ ງານໜັກເນາະ. ອັນນັ້ນກໍໄດ້ເຫັນນ້ອງຫົວວ່ານ້ອງຈັນເພິ່ນໄປສູ້ວຽກຢູ່ວຽງ ກໍຢາກໃຫ້ຢາກມາວ່າ ງານໜັກໂພດວ່າຊັ້ນ. ໂອ້ຍ ໜັກບໍ່ໄດ້ໜັກ ຊຸມເຮົາຍໍຫຍັງນະ ຍໍທັງຫຍັງ ເສົາວິພານັ້ນເຫັນ. ໂອ້ ຖ່າຍລົງຄລິບນັ້ນ ໂອ້ ໝູ່ບອກ ໂອ້ຍ ຄືຊິເມືອເດ້ ຕາຍນັ້ນເດ້. ແຕ່ພໍ່ນັ້ນ ຄົນຢູ່ຝັ່ງໄທມັນໂທມາ ງານເບົານະຢູ່ຂ້ອຍນີ້. ບໍ່ ອ້າຍບອກຈາກໃຈ ອ້າຍຜູ້ເຄີຍເຮັດວຽກຢູ່ໄທເດີ. ເບົາກວ່າຢູ່ພີ້ຫຼາຍເນາະ ງານນະ ກັບເລີກ 6 ໂມງແລງ. ກໍຄືແບບຢູ່ເຮົານີ້ກໍຍັງ 5 ໂມງເລີກ 6 ໂມງເລີກ ໂອ້ຍ. ເຂົ້າຂອງອັນໄດ້ຈັກໂມງເຂົ້າ? ເຂົ້າແຕ່ 7 ໂມງ. 7 ໂມງເຊົ້າ ລົງ 6 ໂມງແລງ. ເທື່ອກໍ 7 ໂມງເລີກ ເທື່ອ 6 ໂມງ 6 ໂມງກາຍ 30. ແບບວ່າມັນບໍ່ເປັນເວລາເນາະ. ໂດຍ ແບບມັນກາຍແລ້ວ ມັນກາຍໂມງ ເຮົາເຮັດວຽກແລ້ວ ປົກກະຕິກໍ 5 ໂມງເລີກ ແບບຕ້ອງໄດ້ອາບນ້ຳອາບໃນເດ້. ຖ້າຢູ່ໄທນີ້ ຖ້າເລີຍໂມງນີ້ເພິ່ນຊິໄລ່ເປັນໂອເດ້ ເຮັດພິເສດ ເພິ່ນຈະໃຫ້ພິເສດຕ່າງຫາກ. ບໍ່ເຫັນເຂົາໄລ່ໂອອາໄປສັ່ງ ມີແຕ່ເຮັດ ຈະຊິຕາຍ. ໂອ້ຍ. ຜູ້ນັ້ນຜູ້ນີ້ຕາສວດໝົດເຮັດ. ໝູ່ເຮົາຢ່າລະ ຕົວໜ້າບໍ່ໄປແລ້ວກັນແບບນີ້. ຢ້ານຫຍັງເຂົາເວົ້າ. ເນາະ. ເຮັດວຽກ ບໍ່ ທາງນ້ອງສອນນີ້ ຂ້ອຍວ່າຄືຊິສະບາຍຢູ່ດອກເນາະ ເພາະວ່າເຮົາເຄີຍເຮັດວຽກໜັກເນາະ. ໂດຍ. ເຮົາຜ່ານງານໜັກຢູ່ແລ້ວນະ. ເຂົາບໍ່ເຄີຍເຮັດນະ. ເຈົ້າເຮັດອ້ວນ ສວນມັນນີ້ຍັງໜັກກວ່າຫຼາຍເທົ່າແຫຼະ. ໄປພໍ້ແບບນັ້ນຖືວ່າທຳມະດາແລ້ວແຫຼະພີ່ນ້ອງເອີຍເນາະ. ເອົາເປັນປະສົບການເນາະ. ໝູ່ເຮົາຢູ່ພຸ້ນນະ ມັນເວົ້າໄປນະ ເຮັດນຳເຮົາຢູ່ໄທ ມັນສວນ. ດຽວນີ້ກໍມີເຟສ ມັນເວົ້າວ່າ ມື້ໃດທີ່ໄປກ່ອນຊິບອກເຈົ້າ. ຫົວໜ້ານັ້ນມັນກໍໂທ ເຮົາຢາກໄດ້ຄົນ ດຽວນີ້ບໍ່ມີຄົນເຮັດວຽກ. ແມ່ນແຫຼະ ເພາະວ່າຊ່ວງນີ້ນະ ຢູ່ຝັ່ງໄທນະ ເພິ່ນຄົນງານຢາກຂາດຢູ່ ເພາະວ່າສ່ວນຫຼາຍນະ ເພິ່ນບໍ່ເອົາຄົນຂະເໝນເນາະ ກຳປູຊາແຫຼະ ເພິ່ນຈະບໍ່ຄ່ອຍຢາກຮັບ. ຄຸມື້ນີ້ນະ ເພິ່ນຈະເອົາແຕ່ຄົນລາວກັບພະມ້າເນາະ. ໂດຍ ເພິ່ນຕ້ອງການຫຼາຍພີ່ນ້ອງເອີຍ. ຖ້າເປັນໄປໄດ້ຢາກແນະນຳ ຖ້າຈະໄປອີ່ຫຼີຕ້ອງເຮັດວຽກຢູ່ໄທເດີຫຳເດີ. ໂດຍ ເນາະ. ໂດຍ ໄປ ຖ້າເຈົ້າໄປໄທ ຂ້ອຍວ່າຢ້ານເຈົ້າລືມບ້ານເຮົານີ້ເນາະ ເຊື່ອໂລດ. ໂດຍ ອີ່ຫຼີໃດ໋. ນີ້ຂ້ອຍໄປບ່ອນນີ້ຍັງຂ້ອຍຢາກເມືອແລ້ວ. ເພາະວ່າໄທເທັງຊັ້ນ ຂ້ອຍຢາກເມືອແລ້ວ ຂ້ອຍຍັງຢູ່ຫັ້ນ. ເພາະວ່າເງິນນີ້ມັນຊິ ໝູ່ເຮົາເວົ້າ ເງິນດີ ເມືອກ່ອນ ເມືອກ່ອນນະ ໂອ້ຍ ເລີຍເມືອກ່ອນ. ເຈົ້ານີ້ບໍ່ໄດ້ຢາກມາເນາະ? ຢາກມາແລ້ວ. ກຳລັງໄດ້ເງິນເນາະ. ພໍມີວຽກເຮັດ ແຕ່ວ່າໝູ່ບັດມາບາດນີ້ພີ່ນ້ອງເອີຍ ເຮົາກໍຈຳເປັນຕ້ອງມານຳໝູ່ເນາະ. ໄປນຳໝູ່ຄູ່ ດຽວບໍ່ເມືອປະ ແລະບໍ່ຢູ່ຫັ້ນປະ. ຖາມແດ່ ເຫຼືອເງິນເຫຼືອຄຳມາເທົ່າໃດ? ໄດ້ຢູ່ບໍ່? ໄດ້ຢູ່ ເຫຼືອ 200,000. ເຫຼືອ 200,000. ໂອ້ຍ ຄືວ່າເຫັນອາຈານລາວ ອັນເພິ່ນໂອນເງິນໃຫ້ບໍ່? ໂດຍ ມາໃສ່ຢູ່ພຸ້ນ ໃຫ້ໝູ່ໃສ່ນຳ. ແບ່ງໝູ່ແບ່ງພວກນຳ. ໂດຍ. ຊ່ອຍກັນເດີ ຍາມ ຊື້ເຂົ້າກິນນະ. ເພິ່ນເຫຼືອເງິນມາ 200,000. ໂດຍ. ຕົວໃຫຍ່ເພິ່ນພີ່ນ້ອງເອີຍ. ພໍແລ້ວເນາະ. ເອົາ ເປັນປະສົບການເນາະນ້ອງເນາະ. ໂດຍ. ໄປເຮັດວຽກເຮັດງານຄັ້ງແລກ ໄປໄກສຸດເດ້ພີ່ນ້ອງ ແຕ່ເກີດລາວກໍບໍ່ເຄີຍໄປຈັກເທື່ອເນາະ. ເອົາ ມາຮອດເຮືອນເຖິງຊານຮຽບຮ້ອຍປອດໄພເນາະ. ເຮືອນຫຍັງ ເຮືອນທາງໄກສອນງາມເນາະ. ໂອ້ ເຮືອນທ່ານໄກສອນ. ງາມຄືກັນເນາະ. ເຈົ້າໄປເຫັນບໍ່? ເຫັນແຫຼະ ໄປນຳຫວຽດ ຫວຽດເລາະຫຼິ້ນຢູ່ຫັ້ນ ທ່ຽວໄປທ່ຽວມາໝົດມື້. ແລ້ວຫັ້ນເວົ້າໄປ ຢູ່ໝ່ອງໃດເຮືອນທ່ານໄກສອນແມ່ນບໍ່? ພຸ້ນ ຢູ່ຂ້າງພຸ້ນ ໄກເລີຍ ໂອ້ຍ. ອັນປະຕູໄຊຫັ້ນບໍ່ຈັກ? ບໍ່ ປະຕູໄຊບໍ່. ບໍ່ແມ່ນບໍ່? ກວ່ານັ້ນອີກ ໄກເນາະ. ທາດຫຼວງໄປເຫັນແລ້ວບໍ່ ທາດຫຼວງ? ທາດຫຼວງນະ. ໄປບໍ່? ເຫັນແລ້ວ. ໂອ້ ເພິ່ນໄດ້ໄປທ່ຽວເດີພີ່ນ້ອງເອີຍເນາະ ເຫັນເບິດເລີຍເດີເນາະ ບໍ່ທຳມະດາ. ບໍ່ ໄປນຳຫວຽດເດ້ ມັນມາສົ່ງເດ້. ໄປນຳເພິ່ນ. ໂດຍ. ເນາະ. ພີ່ນ້ອງເອີຍເນາະ ໃສຕູ້ພໍ່ຢູ່ບໍ່ ໄປທາງໃດເດ້? ຈັກລະ ໃສ່ແຫວລະ. ໄປແລ້ວພີ່ນ້ອງເອີຍເນາະ. ໂອ້ຍ ລາວວ່ານ້ອງສອນມາຮອດເຮືອນແລ້ວ ລາວວ່າເນາະ. ກະຕະຫຼອດປອດໄພພີ່ນ້ອງເອີຍເນາະ. ບອກປ້າລຸງແດ່ ມາຮອດເຮືອນເຖິງຊານແດ່ເດີຊັ້ນ. ໂດຍ ໂດຍ ມາຮອດເຮືອນເຖິງຊານແລ້ວເດີປ້າລຸງ. ເທື່ອໜ້າໄປສູ່ໃໝ່ອີກເນາະ. ໂດຍ. ພີ່ນ້ອງເອີຍ ເປັນປະສົບການໃໝ່ຂອງນ້ອງສອນເພິ່ນເນາະ. ແຕ່ຄິດວ່າຢາກຊິໄປໄທແລ້ວຕອນນັ້ນ ໝູ່ວ່າ ໂອ້ຍ ເມືອກ່ອນລາ ຍັງຄາວຽກຢູ່ເຮືອນ ຄືຊິໄປນຳໝໍນັ້ນແລ້ວ. ມັນເວົ້າເງິນສູງຢູ່ຫັ້ນ ຕ້ອງສຶກສາຖາມໝູ່ຖາມພວກໃຫ້ດີກ່ອນ. ໂດຍ. ຖ້າຊິໄປກໍຢ້ານວ່າຖືກເພິ່ນຕົວະເພິ່ນຫຼອກໄປຊື່ໆເດ້ເນາະ. ເຮົາຕ້ອງຖາມທີ່ໄປທີ່ມາກ່ອນ ຕ້ອງມີຄົນໝູ່ເຮົາຢູ່ໃນຫັ້ນກ່ອນ. ເນາະ ບ່າວເຮົາວ່າເຂົາເຄີຍເຮັດ ໄປນຳມັນເລີຍຫັ້ນ. ເພາະວ່າຖ້າຕົກໄປຝັ່ງນັ້ນແລ້ວນີ້ ໂອ້ຍ ພີ່ນ້ອງເອີຍເນາະ ເພິ່ນບໍ່ໄດ້ໃຫ້ມາງ່າຍເດ້. ມັນໄປຍາກມາຍາກໄດ໋ຢູ່ພຸ້ນ. ບໍ່ ເຂົາເຮັດໃຫ້ເລີຍ ມັນຖ້າຢູ່ບ່ອນເຂົາເຮັດບັດເລີຍ ບັດປະຈຳໂຕ ບັດຫຍັງ. ແຕ່ວ່າເຈົ້ານີ້ຈະຕ້ອງໄປເຮັດ ເຈົ້າຕ້ອງເປັນໜີ້ເພິ່ນບາດນີ້ ຖ້າເພິ່ນເຮັດໃຫ້ນີ້ ຖ້າເຈົ້າຍັງບໍ່ຄົບໜີ້ ບໍ່ຈົບຄ່າເຮັດບັດເພິ່ນແລ້ວ ເພິ່ນບໍ່ໃຫ້ມາແນ່ ເພິ່ນອອກເຮັດບັດໃຫ້ກ່ອນເດ້ເນາະ. ເທົ່າພຸ້ນແຫຼະ ເພິ່ນບອກວ່າບັດມັນບໍ່ໄດ້ຍາກ ເພິ່ນບອກ ຢາກເຮັດມື້ໃດເຮັດ ໂອນໃຫ້ໂລດ ຄ່າເງິນຄ່າຫຍັງ ວ່າຄ່າກິນນ້ຳກິນໃນ ຢູ່ແຄມທາງ ຄັນຢາກຊິມາ. ແມ່ນ ເພາະວ່າເຄີຍ ແຕ່ກ່ອນອ້າຍເຄີຍຄືກັນ ແບບວ່າເພິ່ນອອກໃຫ້ເບິດຊີ້ ແຕ່ວ່າເພິ່ນນັ້ນຊິໃຫ້ເຮົາເຮັດວຽກເນາະ ແລ້ວກະເພິ່ນກະຊິເອົາເງິນເດືອນເຮົາ ເອົາເງິນເດືອນເຄິ່ງໜຶ່ງ ມັນວ່າເອົາໜ້ອຍດຽວຊື່ ປະມານ ຄັນເຮົາເຮັດມື້ເທົ່າໃດວະ ມື້ລະ 500 ຫຼືວ່າ 600 ມັນໃຫ້ ມັນເອົາໜ້ອຍດຽວຊື່ ແບບເຮົາເຮັດ ເພິ່ນຫັກເອົາ ຫັກເອົາ ມັນຫັກບໍ່ໄດ້ຫຼາຍນະ. ແຕ່ເພິ່ນຊິຫັກເອົາຈົນເທົ່າຈຸບອັນນ່າບັດພຸ້ນແຫຼະ. ໂດຍ ຈຸບບັດປະມານໄດ້ 3 ລ້ານ 4 ລ້ານ. ປະມານນັ້ນແຫຼະ ເນາະ 4 ລ້ານກີບນີ້. ພາສປອດນີ້ປະມານ 5,000 ບາດເນາະ 4,000 ບາດ 5,000 ກໍປະມານ 3 ລ້ານ. ໝູ່ເຮົາໄປພຸ້ນ 3 ລ້ານເດ້. ໝູ່ເຮົາໄປກ່ອນແລ້ວ ໝູ່ບ້ານເຮົາ ເພິ່ນຫາກໍໄປ ມັນຊວນຂ້ອຍໄປ ວ່າຢ່າກ່ອນ ເຮົາຍັງບໍ່ຮູ້ງານຊິເຮັດ. ຕ້ອງສຶກສາເບິ່ງກ່ອນເນາະ. ໂດຍ ຕັ້ງຫຼັກກ່ອນ ຕັ້ງຫຼັກກ່ອນ. ໂອ້ ພີ່ນ້ອງເອີຍ ມາຮອດເຮືອນແລ້ວເດີ ນ້ອງສອນເດີເນາະ. ມາວ່າຈຶ່ງມາດິນມາຕ້ອນນຳຂະໜົມຂະໜິມ ມີຢູ່ບໍ່? ມາແຕ່ວຽງ ມີຫຍັງ? ຈັກຊິຕ້ອນຫຍັງ ມີແຕ່ໂຕບ່າວນີ້ແຫຼະ ຢາກຕາຍ. ໂອ້ຍ ຂີ່ລົດ ເມົາລົດບໍ່ແມ່ນງ່າຍເນາະ. ໂດຍ ໄກເນາະ ລົດເນາະ ທາງເນາະ ໄກ. ໂອ້ ເນາະ ຖ່າຍຮູບຖ່າຍຮອຍມາໃຫ້ເບິ່ງຢູ່ບໍ່? ບໍ່ໄດ້ຖ່າຍ. ຢ້ານວ່າຄິດຮອດຜູ້ສາວ ຈັກຍັງມາໄວຄືກະເດຍ ພີ່ນ້ອງເອີຍເນາະ. ມານຳໝູ່ເນາະ ໝູ່ມາ ພີ່ນ້ອງເອີຍ ໝູ່ຢາກມາ ໝູ່ຢາກມາກໍເລີຍມາແມ່ນບໍ່? ໂດຍ ລຳພັງລາວກໍບໍ່ຄ່ອຍຢາກມາດອກ ນ້ອງສອນວ່າ ລາວເອງນີ້ ແຕ່ວ່າໝູ່ມາແລ້ວກໍຈຳເປັນຕ້ອງມານຳເນາະ. ບໍ່ປະກັນເດ້. ເຮົາໄປເຮັດນີ້ ກິນຢູ່ນຳເພິ່ນບໍ່? ກິນຢູ່ນຳເພິ່ນ ວັນລະ 150,000 ກິນຢູ່ນຳເພິ່ນ ນອນນຳເພິ່ນ. ໂດຍ ນອນແບບໃດ? ນອນຫ້ອງນອນຈັບເຈືອບໍ່? ນອນພະນັກງານນັ້ນແຫຼະ. ຫ້ອງພະນັກງານ. ຫຼາຍຄົນບໍ່ ບ່ອນເຈົ້າເຮັດ ເພິ່ນເຮັດວຽກ? ບໍ່ ນອນຫ້ອງໃຜຫ້ອງມັນ. ເປັນໂຮງງານເນາະ. ເຂົ້າງານ 7 ໂມງເຊົ້າ ກິນເຂົ້າຢູ່ນຳເພິ່ນເບິດເລີຍສາມຄາບເນາະ. ໂດຍ ອໍ ຕອນເຊົ້າກ່ອນຊິໄປເຮັດວຽກນີ້ ເຮົາກິນເຂົ້າກ່ອນບໍ່ ຫຼືວ່າເຮັດວຽກກ່ອນ? ແຕ່ເຊົ້ານີ້ ປະມານ 7 ໂມງນີ້ ກິນໝີ່. ອໍ ເພິ່ນຊິມີໝີ່ໃຫ້ ແລ້ວກໍເຂົ້າວຽກ. ໂດຍ ຕອນທ່ຽງກິນເຂົ້າ. ກິນເຂົ້າ. ເລີກອອກມາ ເພິ່ນກໍລ້ຽງເຂົ້າອີກ. ໂດຍ ໂອ້ ພີ່ນ້ອງເນາະ ກໍຖືວ່າໂອເຄຢູ່ເດ້ເນາະ ມີແຕ່ເກັບເງິນຢ່າງດຽວ. ເຮັດແບບງານແບບຄົນມັນຢາກໄດ້ຮອດ 40-50 ຄົນພຸ້ນ. ແຕ່ເຮົາມີແຕ່ຊຸມເຮົາ 10 ຄົນ ກິນມີແຕ່ອາຫານດີ ມັນລາວ ມັນເວົ້າດອກ ເຮັດນຳມັນ ມັນບໍ່ໄດ້ຫຍັງ ບໍ່ໄດ້ນັ້ນ ບໍ່ໄດ້ນີ້. ເຮັດນຳຫວຽດບໍ່? ຄົນຫວຽດ ອາຫານມັນຈະເຫຼືອເຜື່ອມັນເຮັດກິນ. ໂອ້ ແຊ່ໄວ້ຕູ້ເຢັນນະ ບາງເທື່ອກຳມະກອນຫິວເຂົ້າ ພັກຜ່ອນກິນກໍ ຊີ້ນໝູ ຊີ້ນໄກ່ ມັນເຮັດໄກ່ເປັນຕົ້ມ ມັນຕົ້ມເປັນໂຕໂລດ ຈິກເອົາຢາກກິນ. ເອົາ 11 ຄົນ ສາມໂຕ ມັນຕົ້ມໃຫ້ ໄປຊິກິນໝົດເນາະ. ເປັນແນວອັນນ່າ ໂຮງງານຫວຽດເນາະ. ໂດຍ ນ້ອງເພິ່ນໄປເຮັດ ພີ່ນ້ອງເອີຍ ເຮົາກະຖືວ່າປະສົບການໃໝ່ເນາະ. ໂດຍ ເອົາ ລ້າງຖ້ວຍລ້າງບ່ວງຮຽບຮ້ອຍ ພີ່ນ້ອງເອີຍເນາະ. ໂດຍ ອາບນ້ຳອາບທ່າມາ ແລ້ວກະເຂົ້າອັນສົ່ງບັດເຊີນເລີຍບໍ່ນີ້? ໂດຍ ມາແລ້ວກະພໍໄປງານເລີຍ. ໂດຍ ເບິດເຕີດເງິນໃສ່ຊອງ. ເບິດ ໃສ່ຊອງ. ໂອ້ຍ ພີ່ນ້ອງ 200,000 ພໍດີໃສ່ຊອງໝົດ. ຄັນເຮົາເອົາເມຍ ເຮົາກໍໃສ່ຊອງໃຫ້ເຂົາຄືນ. ເຮົາບໍ່ມີເງິນເດ້. ຕ້ອງຄິດແບບນັ້ນແຫຼະເວົ້າເນາະ ພີ່ນ້ອງເນາະ. ຢ້ານບໍ່ມີເງິນເຮັດ. ໂອ້ ເຮັດບໍ່ແມ່ນງ່າຍ ປະມານ 80-90 ພຸ້ນ. ແມ່ນແຫຼະ ເຮັດເອົາ ເຮັດງານແຕ່ງນີ້ບໍ່ແມ່ນໜ້ອຍເດ້ ພີ່ນ້ອງເອີຍເນາະ. ບັດເຮົາໄດ້ຄືນກໍກວ່ານັ້ນອີກ ເຮົາມີໝູ່ຫຼາຍເດ້. ໄປເຊີນໄປ ໂອ້ ຍ່າງເຂົ້າໄປເບິ່ງຢູ່ທາງນັ້ນ ພີ່ນ້ອງເອີຍ. ໂດຍ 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 ໂອ້ຍ ເບິ່ງຫັ້ນເນາະ. ປາດ ໝູ່ມາຕ້ອນນີ້ບໍ່ນີ້? ໂດຍ ມາຫຼິ້ນມ່ວນ. ອໍ ໂຕ ພີ່ນ້ອງ ເຕັມຕາລາງເຮືອນໝູ່ເພິ່ນເນາະ ນ້ອງສອນ. ນອນໃສກໍນອນໄດ້ເນາະ. ໂດຍ ຍັງບໍ່ສ່ຳເຮືອນເຈົ້າຂອງວ່າຊັ້ນຊະ. ໂດຍ ພີ່ນ້ອງເອີຍ ເຮືອນນີ້ແຫຼະ ປ້າລຸງເພິ່ນເຮັດໃຫ້ເນາະ. ໃສສະລົດເຈົ້າຄືບໍ່ເຫັນ? ພີ້ບໍ່? ໂດຍ ເຂົານອນກອດຢູ່ໃນພີ້ ພີ່ນ້ອງເອີຍເນາະ. ໝ່ອງຫຼັບໝ່ອງນອນນ້ອງເພິ່ນກະຍັງຄືເກົ່າ ພີ່ນ້ອງເອີຍ. ຫ້ອງຊາຍໂສດເນາະ. ຕູ້ເຢັນເດ້ຫຳ ເປັນຈັ່ງໃດ ດີຢູ່ບໍ່? ໂດຍ ໂອ້ ນີ້ບໍ່ມີຫຍັງ ກ້ຽງເອີດເຕີດ. ໂອ້ ມີຫຍັງອັນນີ້ ເຄື່ອງໃນ ເຄື່ອງເອື້ອຍອາຫານ. ໄຂ່ໜ່ວຍດຽວ ພີ່ນ້ອງເອີຍ. ສາດນ້ອງສອນເພິ່ນເນາະ ຊິກິນຫຍັງມື້ແລງນີ້? ອັນນີ້ແຫຼະເນາະ ນ້ຳໃນກໍບໍ່ມີ ມີແຕ່ຕູ້ຊື່ໆ. ໂອ້ຍ ພີ່ນ້ອງເອີຍ ແລ້ວກັນ. ໂອ້ຍ ເນາະ ບໍ່ມີຫຍັງມາຕ້ອນຊ້ຳ. ອ້າຍກໍມາເຫັນນ້ອງເພິ່ນລ້າງຖ້ວຍ ກໍເລີຍອັບເດດໃຫ້ປ້າໃຫ້ລຸງເພິ່ນເບິ່ງເນາະ. ນ້ອງເພິ່ນມາຮອດເຮືອນແລ້ວເດີ ພີ່ນ້ອງເດີ. ໂດຍ ເນາະ ໄປສູ່ວຽກຢູ່ວຽງເນາະ. ຄືວ່າເຫັນບ່າວຊຽງໂທຫາວ່າ ຄືວ່າໄຫ້ ພາກັນໄຫ້ອຶກທຶກຢູ່ຫວາ? ເວົ້າຊື່ໆບໍ່? ໝູ່ຂ້ອຍໄຫ້ ໄຫ້ ຜູ້ໜຶ່ງຫັ້ນ ເມືອງນັ້ນເດ້. ນ້ອງ ອ້າຍນ້ອຍເຈືອງນະ ອ້າຍເຈືອງນີ້. ໄຫ້ຄິດຮອດລູກເຂົາ. ລາວຄິດຮອດລູກລາວ. ໂດຍ ແລ້ວຜູ້ອື່ນແຊຮ້າຍ ແຊຮ້າຍອີກ ບັດນີ້ ໂອ້ ໄຫ້ອີກ ເມືອບ້ານກໍຈະຄ່ຳຕາຍ. ອັນນັ້ນອ້າຍນ້ອງເຈືອງເພິ່ນພຸ້ນໄຫ້ເນາະ. ໂດຍ ທາງນ້ອງສອນບໍ່ໄດ້ໄຫ້ເດີ ພີ່ນ້ອງເດີ. ນ້ອງເພິ່ນວ່າບໍ່ໄດ້ໄຫ້ເນາະ. ໄປໄກ ຄິດຮອດລູກມັນເດ້. ມັນໂທຫາລູກມັນ. ລູກມັນໄຫ້ ດອກພໍ່ເມືອບ້ານແດ່. ຄອຍນຳລູກບາດນີ້. ໂດຍ ໂອ້ ມັນກໍອົດໃຈບໍ່ໄຫວ ຂ້ອຍຄ້ຳມັນ ມັນຮ້າຍກໍ ໂອ້ຍ ເຈົ້າຄ້ຳຂ້ອຍເນາະ ໄປຄ້ຳແລ້ວເນາະ. ຂ້ອຍກໍທຸກໃຈຄືກັນ ກໍວ່າບໍ່ແມ່ນຜູ້ດຽວເຈົ້າທຸກໃຈໄປເຮັດວຽກບໍ່ ຂ້ອຍແຮງແຕ່ ກໍວ່າມີແຕ່ຜູ້ດຽວພໍ່ຢູ່ເຮືອນ ເຂົາວ່າ ຂ້ອຍທຸກໃຈແຮງກວ່າເຈົ້າອີກ ເຂົາວ່າ ຂ້ອຍຍັງບໍ່ເວົ້າ. ເຂົາວ່າອົດເອົາ ເຮັດແຕ່ຍິ້ມຊື່ກໍພໍ ບໍ່ໃຫ້ເຂົາເຫັນວ່າເຮົາເສົ້າກວ່າເຂົາ ເນາະ ພີ່ນ້ອງເນາະ. ມີແຕ່ຍິ້ມຊື່ ເຮັດວຽກແລ້ວ ເຮົາບໍ່ໃຫ້ເຂົາເຫັນໄດ້ວ່າເຮົາ ໂອ້ ທຸກອັນນັ້ນອັນນີ້ໃນໃຈ. ມີແຕ່ຍິ້ມຊື່ແລ້ວເນາະ. ເຂົາບໍ່ຮູ້ວ່າຕາລະຍິ້ມມັນຈັກຄິດຊັ້ນ. ແມ່ນແຫຼະເນາະ ໄປໃຫ້ເຂົາເຫັນເຂົາຍັງເວົ້າໄດ້ເນາະ. ໂດຍ ໂອ້ຍເນາະ ເປັນໄດ້ຜັກຫຍ້າຫຸ່ນເຮົາທາງໃດ? ໂດຍ ມັນແຫ້ງຫ່ຽວໝົດແລ້ວ. ເຈົ້າຂອງບໍ່ຢູ່ ຕາຍເບິດພີ່ນ້ອງເອີຍ. ມັນໝົດຍາມມັນແລ້ວ. ໂອ້ ແຕ່ວ່າຜັກບົ້ງຍັງງາມຢູ່ເນາະ. ໂດຍ ໂອ້ ມັນແກ່ມັນນັ້ນເບິດແຫຼະພີ່ນ້ອງເອີຍເນາະ. ພໍດີມັນຍັງພໍໄດ້ກິນຢູ່ເນາະ. ໂດຍ ພໍໄດ້ຕົ້ມໃສ່ຜັກໃສ່ນັ້ນໄດ້ຢູ່ນີ້ ຜັກບົ້ງ. ມັນຕ້ອງຫາເມຍຜູ້ໃດມາເຮັດເນາະ. ໂດຍ ຖ້າບໍ່ມີເມຍນີ້ເຮັດບໍ່ໄດ້ດອກ. ໂດຍ ຍັງບໍ່ເອົາຢູ່. ໂອ້ຍ ໝໍນີ້ພີ່ນ້ອງເອີຍ. ເອົາເອີຍ ບໍ່ມີໃຜເອົາເຮົາ ຊິເອົາແນວໃດ? ຢາກຊິເອົາຄືກັນເອີຍ. ຢາກໄດ້ຄືກັນເລີຍເນາະ. ໃຜຊິມັກຂີ້ຫຼາຍ. ເອົາ ຊັ້ນພີ່ນ້ອງເອີຍເນາະ ອັບເດດນ້ອງເພິ່ນໃຫ້ພີ່ໃຫ້ນ້ອງເບິ່ງຊົມເນາະ ມາຮອດຈອດເຖິງ. ໂດຍ ສະບາຍດີເດີ. ເອົາ ມື້ໜ້າມື້ໃນຊິມາດິນນຳນ້ອງເພິ່ນໃໝ່ອີກເນາະ. ໂດຍ ຂອບມົກຂອບໃຈຜູ້ໃຫຍ່ທາງອັນອາຈານລາວ ສົ່ງຄ່າລົດຄ່າລາງໃຫ້ນ້ອງເພິ່ນມາຮອດບ້ານເຖິງເຮືອນເນາະ. ໂດຍ ຕະຫຼອດປອດໄພ ເປັນປະສົບການໃໝ່ຂອງນ້ອງສອນ ພີ່ນ້ອງເອີຍ. ລຸ້ນຮອບໜ້າ ນ້ອງເພິ່ນວ່າຊິໄປໄທ ເພິ່ນວ່າ ພີ່ນ້ອງເອີຍເນາະ ຊິໄປຈັງຫວັດໃດ ຈັກຊິໄປຫຼືບໍ່. ຈັກຊິໄດ້ໄປບໍ່ໄປ ກໍດຽວຕິດຕາມເບິ່ງຊີວິດຂອງນ້ອງເພິ່ນອີກເພີ່ມເຕີມເດີເນາະ. ໂດຍ ຄລິບນີ້ທາງບ່າວຈັນຂໍໂຕກ່ອນ ພໍ້ກັນໃໝ່. ໂດຍ ສະບາຍດີເນາະ. ຂອບໃຈນ້ອງສອນຫຼາຍໆ ພີ່ນ້ອງເອີຍເນາະ. ໄປກ່ອນພີ່ນ້ອງເອີຍເນາະ. ໂອ້ ມາຕ້ອນນ້ອງສອນບໍ່? ໂອ້ ເພິ່ນໄດ້ຫຍັງມາຕ້ອນ? ເພິ່ນເອົາຫຍັງມາສູ່ກິນແດ່? ໝູອີຫຍັງ? ໂອ້ຍ ໝູເຕັມຕາລາງເຮືອນ ໝູອີຫຍັງມາສູ່ໝູກິນເລີຍ. ນ້ອງສອນນີ້ມາແຕ່ຫາເງິນຊື່ໆ. ໂອ້ຍ ເນາະ ໝູມາຕ້ອນເບິ່ງແດ່ ຫຼາຍຊ່ຳນີ້.